ອີຫຍັງຈະອະລັງການງານສ້າງຂະໜາດນີ້? ຕົ້ມເລັງນະຖ້ວຍບັກໃຫຍ່ ກິນໄດ້ປະມານເຈັດ ຫ້າ ແປດຄົນ. ມື້ນີ້ນັກເລງຕອນຈະພາມາທີ່ຮ້ານເປີດໃໝ່ ຮ້ານຕຽວແມ່ກອງເລັງແຊບ ເປັນຮ້ານດັງຈາກທາງຝັ່ງໄທ ມາຕັ້ງຢູ່ບ້ານຫາຍໂສກ ບໍລິເວນສາມແຍກສີຫອມ ຫຼືກົງກັນຂ້າມກັບຮ້ານໝີ່ເຈົ້າເກົ່າສີຫອມນີ້ເລີຍ. ຮ້ານນີ້ນີ້ຢູ່ຝັ່ງໄທ ບອກເລີຍວ່າດັງສຸດໆ ທັງອິນຟູ ທັງດາລາຄົນດັງ ແລະກະແຂກຕ່າງປະເທດໄປຫຼາຍແຮງ ແລະທີ່ສຳຄັນເດີ ເມນູແຊບໆໃນຮ້ານເພິ່ນນີ້ກະໂຄດຫຼາຍ. ທີ່ເດັດເລີຍກະຄືແມ່ນຈານຍັກຈານນີ້ແຫຼະ ຕົ້ມເລັງ ຈະເປັນຕົ້ມດູກໝູເດີ ມີຊີ້ນມາໃຫ້ແບບເຕັມໆ. ຈານໃຫຍ່ສ່ຳນີ້ກິນໄດ້ປະມານເຈັດ ຫ້າ ແປດຄົນ ແຕ່ຖ້າມາກັນບໍ່ຫຼາຍຄົນ ສັ່ງເປັນຂະໜາດກາງ ຫຼືຂະໜາດນ້ອຍກໍໄດ້. ສ່ວນເມນູນີ້ຖືກໃຈໄວລຸ້ນຄັກ ທະເລຖັງ ໃສ່ທັງກຸ້ງ ປູ ປາໝຶກ ແລະຫອຍມາໃຫ້ແບບຈຸກໆ. ຊອດເພິ່ນນີ້ເຮັດມາໄດ້ໂຄດແຊບເລີຍເດີ. ມາຕໍ່ກັບເມນູນີ້ ຜັດໄທກຸ້ງໃຫຍ່ ຊີ້ໂຄງໝູບາບີຄິວກະຍົວໆ ເພິ່ນເຮັດມາໄດ້ແບບໂຄດ ຊ່ຳ ແລະຊີ້ນເພິ່ນນະນຸ້ມໆ ເປື່ອຍໆ ຈີກອອກແບບງ່າຍໆເລີຍ ເວລາກິນກະແທບຈະລະລາຍໃນປາກ. ແນະນຳວ່າມາຮອດແລ້ວຕ້ອງສັ່ງມາຊິມ ຟິນແຮງ. ສ່ວນນີ້ເປັນເມນູອາຫານວ່າງ ໝາກໂມປາແຫ້ງ ຈະມີຄວາມຫອມ ຄວາມຫວານ ຄວາມເຄັມໆ ນົວໆ ເຂົ້າກັນແບບລົງຕົວຄັກ ອີພໍ່ອີແມ່ເອີຍ. ແລະສຳລັບຮ້ານເພິ່ນຈະມີຢູ່ສອງຊັ້ນ ຖ້າວ່າມາກັນບໍ່ຫຼາຍຄົນ ແນະນຳນັ່ງເປັນຊັ້ນໜຶ່ງກະໄດ້ ຫຼືວ່າມາກັນແບບເປັນກຸ່ມ ຕ້ອງການໂຕະໃຫຍ່ນັ່ງລວມໆກັນ ກະຂໍແນະນຳເປັນຊັ້ນສອງ. ເພິ່ນຈະມີໃຫ້ເລືອກທັງເປັນແບບໂຕະມົນ ແລະກະໂຕະຍາວເດີ ສາມາດເອົາມາຕໍ່ກັນໄດ້. ກະເອົາເປັນວ່າບໍ່ເວົ້າຫຼາຍໃຫຍ່ຫ່າງໃດ ໃຜຢາກລອງຊິມລອງຈວດກະຮີບຟ້າວໄປຈ້າ. ຮ້ານເພິ່ນຈະເປີດທຸກມື້ເລີຍ ຕັ້ງແຕ່ 11 ໂມງສວຍຈົນຮອດ 10 ໂມງແລງ.